ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 28 ພຶດສະພາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ກອງປະຊຸມສຸດຍອດອາຊຽນຄັ້ງທີ 46 ພາຍໃຕ້ຄຳຂວັນການມີສ່ວນຮ່ວມຢ່າງທົ່ວເຖິງ, ຍືນຍົງ. ໃນວັນທີ 26 ພຶດສະພາ ປີ 2025 ທີ່ກົວລາລຳເປີ ປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ໂດຍການເປັນປະທານຂອງມາເລເຊຍ ພາຍໃຕ້ຄຳຂວັນການມີສ່ວນຮ່ວມຢ່າງທົ່ວເຖິງ, ຍືນຍົງ. ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງຄື ກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາຜູ້ຕາງໜ້າຈາກສະມັດຊາລັດຖະສະພາລະຫວ່າງຊາດອາຊຽນ, ກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາຜູ້ຕາງໜ້າຊາວໜຸ່ມອາຊຽນ ແລະ ກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບສະພາທີ່ປຶກສາທຸລະກິດອາຊຽນ. ກອງປະຊຸມສຸດຍອດອາຊຽນຄັ້ງທີ 46 ແບບຄົບຄະນະ ໄດ້ແລກປ່ຽນຄຳຄິດຄຳເຫັນ ເພື່ອເສີມສ້າງປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງ, ໄດ້ຮັບຊາບຄວາມຄືບໜ້າການຈັດຕັ້ງປະຕິບັດບັນດາບຸລິມະສິດການເປັນປະທານອາຊຽນຂອງມາເລເຊຍໃນປີ 2025 ແລະ ໄດ້ປຶກສາຫາລືທິດທາງການຮ່ວມມືຂອງອາຊຽນໃນອະນາຄົດ. ກອງປະຊຸມສຸດຍອດອາຊຽນຄັ້ງນີ້ໄດ້ຈັດຂຶ້ນໃນທ່າມກາງບັນຍາກາດທີ່ອາຊຽນພວມສະເຫຼີມສະຫຼອງການສ້າງຕັ້ງປະຊາຄົມອາຊຽນຄົບຮອບ 10 ປີ ແລະ ເປັນປີສຸດທ້າຍຂອງການຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2025. ກອງປະຊຸມໄດ້ຕີລາຄາສູງຕໍ່ຜົນສຳເລັດທີ່ອາຊຽນຍາດມາໄດ້ໃນໄລຍະຜ່ານມາ, ໂດຍສະເພາະການຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2015. ຜູ້ນຳອາຊຽນໄດ້ຮັບຮອງເອົາວິໄສທັດປະຊາຄົມອາຊຽນ 2045 ແລະ ສີ່ແຜນຍຸດທະສາດການເມືອງຄວາມໝັ້ນຄົງອາຊຽນ, ແຜນຍຸດທະສາດປະຊາຄົມເສດຖະກິດອາຊຽນ, ແຜນຍຸດທະສາດປະຊາຄົມວັດທະນະທຳສັງຄົມອາຊຽນ ແລະ ແຜນຍຸດທະສາດການເຊື່ອມຈອດອາຊຽນ. ບັນດາເອກະສານດັ່ງກ່າວເປັນທິດທາງໃນການຮ່ວມມືຂອງອາຊຽນສຳລັບ 20 ປີຂ້າງໜ້າ ເພື່ອສ້າງປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງ, ມີນະວັດຕະກຳ, ຄ່ອງແຄ້ວ ແລະ ປະຊາຊົນເປັນໃຈກາງ. ນອກນີ້, ກອງປະຊຸມໄດ້ປຶກສາຫາລືການພົວພັນຮ່ວມມືກັບພາຍນອກ, ໂດຍໄດ້ເນັ້ນຢ້ຳຄວາມສຳຄັນໃນການຮັດແໜ້ນຄວາມເປັນແກນກາງຂອງອາຊຽນໃນການພົວພັນຮ່ວມມືກັບພາຍນອກ ໂດຍຜ່ານບັນດາກົນໄກທີ່ອາຊຽນເປັນຜູ້ນຳພາ. ພ້ອມນີ້, ບັນດາຜູ້ນຳອາຊຽນໄດ້ເຫັນດີຮັບຕີມໍເລສເຕເຂົ້າເປັນສະມາຊິກສົມບູນຂອງອາຊຽນພາຍໃນປີ 2025 ນີ້. ໃນກອງປະຊຸມສຸດຍອດອາຊຽນຄັ້ງນີ້, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງຄວາມຂອບໃຈຕໍ່ບັນດາປະເທດສະມາຊິກອາຊຽນ ແລະ ຄູ່ຮ່ວມມືພາຍນອກຂອງອາຊຽນ ຕໍ່ການສະໜັບສະໜູນ ແລະ ຮ່ວມມືສຳລັບການດຳເນີນການເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປີ 2024 ແລະ ໄດ້ຢືນຢັນຄືນຄວາມໝາຍໝັ້ນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການສືບຕໍ່ຮ່ວມມືຢ່າງໃກ້ຊິດກັບບັນດາປະເທດສະມາຊິກອາຊຽນ ແລະ ຄູ່ຮ່ວມມືພາຍນອກ ເພື່ອຜົນສຳເລັດຂອງອາຊຽນໃນປີ 2025. ພາຍໃຕ້ການເປັນປະທານຂອງມາເລເຊຍ ກໍຄືການຈັດຕັ້ງຜັນຂະຫຍາຍວິໄສທັດປະຊາຄົມອາຊຽນປີ 2045. ກອງປະຊຸມສຸດຍອດອາຊຽນຄັ້ງທີ 46 ແບບວົງແຄບ ໄດ້ປຶກສາຫາລືກັບການຈັດຕັ້ງປະຕິບັດຫ້າຂໍ້ຕົກລົງຂອງຜູ້ນຳອາຊຽນ, ປ່ຽນແປງຄຳຄິດເຫັນກ່ຽວກັບສະພາບການພາກພື້ນ ແລະ ສາກົນທີ່ມີຄວາມສົນໃຈຮ່ວມກັນ. ໃນກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາຜູ້ຕາງໜ້າຈາກສະມັດຊາລັດຖະສະພາລະຫວ່າງຊາດອາຊຽນ, ຜູ້ນຳອາຊຽນໄດ້ສະແດງຄວາມຊົມເຊີຍສະມັດຊາລັດຖະສະພາລະຫວ່າງຊາດອາຊຽນທີ່ໄດ້ປະກອບສ່ວນເຂົ້າໃນຂະບວນການຮັດແໜ້ນປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງໃນໄລຍະຜ່ານມາ, ກໍຄືການເຮັດໜ້າທີ່ການທູດດ້ານລັດຖະສະພາຢ່າງຕັ້ງໜ້າ ແລະ ໄດ້ສະເໜີໃຫ້ສະມັດຊາລັດຖະສະພາລະຫວ່າງຊາດອາຊຽນ ກໍຄືສືບຕໍ່ສະໜັບສະໜູນຂະບວນການຮັດແໜ້ນປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງໃນການຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2045. ໃນກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາ ຜູ້ ຜູ້ຕາງໜ້າຊາວໜຸ່ມອາຊຽນ, ຜູ້ນຳອາຊຽນໄດ້ຮັບຊາບການປະກອບສ່ວນຂອງຊາວໜຸ່ມໃນຂະບວນການສ້າງປະຊາຄົມອາຊຽນໃຫ້ເຂັ້ມແຂງ ແລະ ຈັດຕັ້ງປະຕິບັດກິດຈະກຳຂອງຊາວໜຸ່ມອາຊຽນ ພາຍໃຕ້ຄຳຂວັນຊາວໜຸ່ມເພື່ອອະນາຄົດທີ່ຍືນຍົງ, ສົ່ງເສີມການມີສ່ວນຮ່ວມຢ່າງທົ່ວເຖິງ ແລະ ຂັບເຄື່ອນການປ່ຽນແປງໃນອາຊຽນ. ບັນດາຜູ້ນຳອາຊຽນເຫັນວ່າ ເພື່ອເຮັດໃຫ້ຊາວໜຸ່ມກາຍເປັນຜູ້ສືບທອດທີ່ເຂັ້ມແຂງໃນອະນາຄົດ ແລະ ເປັນກຳລັງເສດຖະກິດສັງຄົມອາຊຽນ, ເພີ່ມທະວີການຮ່ວມມືເພື່ອສ້າງກາລະໂອກາດໃຫ້ຊາວໜຸ່ມສາມາດເຂົ້າເຖິງການສຶກສາທີ່ມີຄຸນນະພາບ, ພ້ອມທັງໄດ້ຊຸກຍູ້ໃຫ້ຊາວໜຸ່ມອາຊຽນເຂົ້າເຖິງເຕັກໂນໂລຊີທີ່ທັນສະໄໝ ແລະ ນຳໃຊ້ເຕັກໂນໂລຊີດັ່ງກ່າວໃຫ້ເກີດປະໂຫຍດສູງສຸດ ແລະ ອື່ນໆ. ສ່ວນໃນກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບສະພາທີ່ປຶກສາທຸລະກິດອາຊຽນ, ຜູ້ນຳອາຊຽນໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງສະພາທີ່ປຶກສາທຸລະກິດອາຊຽນໃນໄລຍະຜ່ານມາ, ອັນໄດ້ປະກອບສ່ວນເຂົ້າໃນການຮັດແໜ້ນປະຊາຄົມເສດຖະກິດອາຊຽນ ແລະ ໄດ້ຊົມເຊີຍສະພາທີ່ປຶກສາທຸລະກິດອາຊຽນທີ່ໄດ້ກຳນົດບັນດາບຸລິມະສິດ ແລະ ກິດຈະກຳຕ່າງໆ ສຳລັບປີ 2025 ພາຍໃຕ້ຄຳຂວັນ ການຮ່ວມຕະຫຼາດເພື່ອຄວາມຈະເລີນຮຸ່ງເຮືອງຮ່ວມກັນ ແລະ ໄດ້ຊຸກຍູ້ການຈັດຕັ້ງປະຕິບັດບຸລິມະສິດເຫຼົ່ານັ້ນໃຫ້ມີປະສິດທິພາບ. ລາວ-ຟີລິບປິນ ເສີມຂະຫຍາຍການຮ່ວມມື. ວັນທີ 26 ພຶດສະພາ 2025 ທີ່ກົວລາລຳເປີ ມາເລເຊຍ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພົບປະກັບພະນະທ່ານ ເຟີດິນານ ມາກອສ ຈູເນຍ ປະທານາທິບໍດີແຫ່ງສາທາລະນະລັດຟີລິບປິນ ໃນໂອກາດເດີນທາງຢ້ຽມຢາມມາເລເຊຍຢ່າງເປັນທາງການ ແລະ ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ແລະ ບັນດາກອງປະຊຸມສຸດຍອດອື່ນໆທີ່ກ່ຽວຂ້ອງ ໃນວັນທີ 26 ຫາ 27 ພຶດສະພາ 2025. ໂອກາດນີ້, ພະນະທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດຟີລິບປິນ ທີ່ໄດ້ຮັບການພັດທະນາເປັນກ້າວໆ ແລະ ແຕກດອກອອກຜົນຢ່າງຕໍ່ເນື່ອງ, ສະແດງອອກໃນການແລກປ່ຽນຢ້ຽມຢາມຂອງການນຳຂັ້ນສູງ ແລະ ຂັ້ນຕ່າງໆຂອງສອງປະເທດຢ່າງເປັນປົກກະຕິ, ລວມທັງການສະໜັບສະໜູນຊ່ວຍເຫຼືອເຊິ່ງກັນ ແລະ ກັນ ໃນເວທີພາກພື້ນສາກົນ ກໍຄືໃນຂອບການຮ່ວມມືອາຊຽນ ແລະ ຂອບການຮ່ວມມືອື່ນໆ. ພິເສດໃນປີ 2025 ນີ້, ສອງຝ່າຍໄດ້ສົ່ງສານຊົມເຊີຍເຊິ່ງກັນ ແລະ ກັນ ແລະ ໃນໂອກາດສະເຫຼີມສະຫຼອງສາຍພົວພັນການທູດລາວ-ຟີລິບປິນ ຄົບຮອບ 70 ປີ. ພ້ອມນີ້, ພະນະທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຂອບໃຈໄປຍັງລັດຖະບານ ແລະ ປະຊາຊົນຟີລິບປິນ ທີ່ໄດ້ຮັບການສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕະຫຼອດມາ, ເປັນຕົ້ນແມ່ນການພັດທະນາຊັບພະຍາກອນມະນຸດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຜ່ານທຶນຝຶກອົບຮົມໄລຍະສັ້ນ ແລະ ທຶນສຶກສາໄລຍະຍາວ. ພິເສດແມ່ນການສະໜັບສະໜູນການເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີ 2024 ຜ່ານມາ, ເຊິ່ງໃນໂອກາດນີ້ ຝ່າຍລາວກໍໄດ້ຢືນຢັນຈະສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນຟີລິບປິນໃນການເປັນປະເທດອາຊຽນໃນປີ 2026 ເພື່ອສ້າງປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງ, ກໍຄືນຳເອົາຜົນປະໂຫຍດມາສູ່ຄອບຄົວອາຊຽນ. ສອງຝ່າຍຍັງໄດ້ສະແດງຄວາມຊົມເຊີຍທີ່ເຫັນວ່າຂະແໜງການກ່ຽວຂ້ອງຂອງສອງປະເທດ ໄດ້ມີການຊຸກຍູ້ການຮ່ວມມືດ້ານການຄ້າ ແລະ ການລົງທຶນ. ໃນຊຸມປີຜ່ານມາ, ການລົງທຶນຂອງຟີລິບປິນຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຂະແໜງພະລັງງານສະອາດກໍມີການຂະຫຍາຍຕົວ, ພ້ອມທັງເຫັນດີຊຸກຍູ້ສົ່ງເສີມການຮ່ວມມືໃນຂະແໜງທີ່ສອງຝ່າຍມີທ່າແຮງບົ່ມຊ້ອນໃນຕໍ່ໜ້າ, ເປັນຕົ້ນແມ່ນ ການຮ່ວມມືດ້ານກະສິກຳ, ການທ່ອງທ່ຽວ, ພະລັງງານສະອາດ ແລະ ອື່ນໆ. ໂອກາດນີ້, ພະນະທ່ານ ສອນໄຊ ສີພັນດອນ ໄດ້ເຊື້ອເຊີນພະນະທ່ານ ເຟີດິນານ ມາກອສ ຈູເຈຍ ເດີນທາງຢ້ຽມຢາມທາງການຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວລາອັນສະດວກ ແລະ ເໝາະສົມ, ໂອກາດສະເຫຼີມສະຫຼອງຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນການທູດ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຟີລິບປິນ ຈະເປັນຂີດໝາຍອັນສຳຄັນ ໃນການຊຸກຍູ້ການພົວພັນຮ່ວມມືສອງຝ່າຍລະຫວ່າງສອງປະເທດໃຫ້ນັບມື້ຂະຫຍາຍຕົວຍິ່ງໆຂຶ້ນ. ນະຄອນຫຼວງວຽງຈັນ ແລະ ແຂວງກວາງຕຸງ ແລກປ່ຽນບົດຮຽນກົງຈັກການຈັດຕັ້ງ. ໃນວັນທີ 26 ພຶດສະພາ 2025 ທີ່ແຂວງກວາງຕຸງ ສາທາລະນະລັດປະຊາຊົນຈີນ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມຄະນະ ໄດ້ເຂົ້າພົບປະກັບທ່ານ ຈາງ ຊາວຄັງ ຮອງເຈົ້າແຂວງກວາງຕຸງ ໃນໂອກາດທີ່ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ເດີນທາງຢ້ຽມຢາມ ແລະ ເຮັດວຽກທີ່ນະຄອນກວາງໂຈວ ແຂວງກວາງຕຸງ. ໃນໂອກາດນີ້, ທ່ານເຈົ້າຄອງນະຄອນຫຼວງວຽງຈັນ ໄດ້ສະແດງຄວາມປີຕິຊົມຊື່ນ ທີ່ມີໂອກາດນຳພາຄະນະເດີນທາງມາຢ້ຽມຢາມ ແລະ ພົບປະກັບການນຳແຂວງກວາງຕຸງ ໃນນາມນະຄອນ ແລະ ແຂວງມິດຕະພາບ ລະຫວ່າງນະຄອນຫຼວງວຽງຈັນ ແລະ ແຂວງກວາງຕຸງ ທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ແຂວງກວາງຕຸງ. ເຫັນໄດ້ວ່າແຂວງກວາງຕຸງມີການພັດທະນາທາງດ້ານເສດຖະກິດສັງຄົມຢ່າງໄວວາ, ໄດ້ກາຍເປັນແຂວງເສດຖະກິດຂະໜາດໃຫຍ່ທີ່ສຸດຂອງຈີນ, ກວມເອົາໜຶ່ງສ່ວນແປດຂອງຍອດຜະລິດຕະພັນຂອງທົ່ວປະເທດຈີນ, ອັນພົ້ນເດັ່ນລະດັບການພັດທະນາດ້ານພື້ນຖານໂຄງລ່າງທີ່ໝັ້ນຄົງ, ອັນໄດ້ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນມີຄວາມສີວິໄລ. ພວກຂ້າພະເຈົ້າຕີລາຄາວ່າ ທັງໝົດນັ້ນຍ້ອນມີການຊີ້ນຳນຳພາຂອງຄະນະພັກ, ອົງການປົກຄອງແຂວງກວາງຕຸງ, ເວົ້າລວມບໍ່ສະເພາະການນຳແຕ່ລະຮຸ່ນຂອງແຂວງກວາງຕຸງ ທີ່ໄດ້ທຸ່ມເທປະຕິບັດພາລະກິດອັນມີກຽດສະຫງ່ານັ້ນ ໄດ້ມີຜົນສຳເລັດຢ່າງພົ້ນເດັ່ນແທ້ຈິງ. ເຊິ່ງການເດີນທາງມາຢ້ຽມຢາມແຂວງກວາງຕຸງຄັ້ງນີ້ ເພື່ອສຶກສາ ແລະ ແລກປ່ຽນບົດຮຽນກ່ຽວກັບການຈັດຕັ້ງປະຕິບັດການປົກຄອງໃນຂັ້ນທ້ອງຖິ່ນ ເພື່ອເປັນບົດຮຽນ ແລະ ເປັນແນວທາງໃນການຈັດຕັ້ງຜັນຂະຫຍາຍ ແລະ ພັດທະນາຢູ່ນະຄອນຫຼວງວຽງຈັນ, ເນື່ອງຈາກຢູ່ລາວກໍຄືນະຄອນຫຼວງວຽງຈັນ ໄດ້ມີແຜນການປັບປຸງການຄຸ້ມຄອງບໍລິຫານໃນຂັ້ນຮາກຖານຕາແສງ. ພ້ອມກັນນີ້, ການເດີນທາງມາພົບປະກັບສະຫາຍຄັ້ງນີ້ກໍເພື່ອເປັນການແລກປ່ຽນທົບທວນຄືນຕໍ່ໝາກຜົນການພົວພັນຮ່ວມມືກັນໃນຜ່ານມາ ແລະ ການພົບປະເຮັດວຽກນຳກັນຄັ້ງນີ້ ຈະເປັນອີກເຂດໝາຍໜຶ່ງໃນການຜັນຂະຫຍາຍເນື້ອໃນການຮ່ວມມືລະຫວ່າງສອງນະຄອນ ແລະ ແຂວງພວກເຮົາ, ເຊິ່ງຈະເປັນການສືບຕໍ່ເສີມຂະຫຍາຍສາຍພົວພັນການຮ່ວມມື ແລະ ເຕົ້າໂຮມກຳລັງແຮງໃນການພັດທະນາເສດຖະກິດການຄ້າ ແລະ ດຶງດູດການລົງທຶນລະຫວ່າງລາວ ແລະ ຈີນ ກໍຄືຂອງສອງນະຄອນ ແລະ ແຂວງພວກເຮົາ ເພື່ອຮ່ວມກັນຊຸກຍູ້ລົງເລິກການຮ່ວມມືນຳກັນໃນຫຼາຍໆດ້ານ, ບໍ່ວ່າຈະເປັນດ້ານເສດຖະກິດ, ການເມືອງ, ສັງຄົມ ແລະ ດ້ານອື່ນໆໃນອະນາຄົດ. ຄຽງຄູ່ກັບດ້ານຕັ້ງໜ້າຂອງນະຄອນ ແລະ ແຂວງພວກເຮົາໃນກອບການຮ່ວມມື ໂດຍອີງຕາມສັນຍາວ່າດ້ວຍການສ້າງຕັ້ງນະຄອນ ແລະ ແຂວງມິດຕະພາບ ທີ່ລົງນາມຄັ້ງວັນທີ 28 ເມສາ ປີ 2015 ມາເຖິງປັດຈຸບັນແມ່ນຄົບຮອບ 10 ປີ. ເຫັນວ່າການຈັດຕັ້ງປະຕິບັດການຮ່ວມມືຜ່ານມາ ຍັງບໍ່ທັນໄດ້ຮັບຜົນສຳເລັດທີ່ເປັນຮູບປະທຳເທົ່າທີ່ຄວນ. ໃນຖານະເປັນນະຄອນ ແລະ ແຂວງມິດຕະພາບກັນ, ແລກປ່ຽນບັນດາກິດຈະກຳ ຫຼື ໂຄງການໃດໜຶ່ງກັບແຂວງກວາງຕຸງ ຍັງມີຂໍ້ຈຳກັດຫຼາຍຢ່າງທີ່ຍັງບໍ່ໄດ້ຮັບການຜັນຂະຫຍາຍໄດ້ດີເທົ່າທີ່ຄວນ. ຕໍ່ກັບບັນຫາດັ່ງກ່າວ, ສະເໜີມາຍັງທ່ານຮອງເຈົ້າແຂວງກວາງຕຸງ ຊ່ວຍໃນການຊຸກຍູ້ຊີ້ນຳທັງສອງການປົກຄອງພວກເຮົາໄດ້ຮັບການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຮ່ວມກັນ ເຊັ່ນ ຊຸກຍູ້ວຽກງານການທ່ອງທ່ຽວ ໂດຍມີການແລກປ່ຽນນັກທ່ອງທ່ຽວເຊິ່ງກັນແລະກັນ, ມີການຈັດງານສັບປະດາທາງວັດທະນະທຳ ສິລະປະຮ່ວມກັນ ເພື່ອເຜີຍແຜ່ວັດທະນະທຳ, ສ້າງກົນໄກຈັບຄູ່ຮ່ວມມືລະຫວ່າງອົງການທ່ອງທ່ຽວ ຫຼື ວິສາຫະກິດທ່ອງທ່ຽວ ໃຫ້ໄດ້ມີການລົງເລິກແລກປ່ຽນ ແລະ ຮ່ວມມືກັນເລື່ອງການທ່ອງທ່ຽວທຳມະຊາດ ຫຼື ທ່ອງທ່ຽວສີຂຽວ, ຊຸກຍູ້ການຮ່ວມມືດ້ານເສດຖະກິດການຄ້າ ແລະ ການລົງທຶນ, ສະເໜີໃຫ້ມີການສ້າງກົນໄກໂດຍການນຳໃຊ້ນະວັດຕະກຳທີ່ທັນສະໄໝ ເພື່ອຊ່ວຍໃນການປະສານງານຮ່ວມມືສອງຝ່າຍຫຼາຍຂຶ້ນ, ທັງເປັນການສົ່ງເສີມການດຶງດູດນັກທ່ອງທ່ຽວທີ່ສົນໃຈໃນການປະກອບສ່ວນໃນໂຄງການຕ່າງໆ ໃຫ້ສາມາດປາກົດຜົນເປັນຈິງໄດ້ ເພື່ອເປັນການຊຸກຍູ້ການແລກປ່ຽນ ແລະ ຮ່ວມມືໃນຂະແໜງການອື່ນໆ ແລະ ເປັນແບບຢ່າງທີ່ດີ, ຈຶ່ງສະເໜີໃຫ້ທັງສອງຈົ່ງໄດ້ພ້ອມກັນເອົາໃຈໃສ່ໃນການຈັດຕັ້ງປະຕິບັດເນື້ອໃນບົດບັນທຶກການຮ່ວມມືໃຫ້ເກີດດອກອອກຜົນ. ພ້ອມນັ້ນ, ປີ 2025 ນະຄອນຫຼວງວຽງຈັນຈະໄດ້ເປັນເຈົ້າພາບໃນການຈັດງານມະຫະກຳກິລາແຫ່ງຊາດ. ຂ້າພະເຈົ້າມີຄວາມຍິນດີເຊື້ອເຊີນແຂວງກວາງຕຸ້ງ, ໂດຍສະເພາະການນຳສູງສຸດຂອງແຂວງກວາງຕຸ້ງໄປເຂົ້າຮ່ວມງານດັ່ງກ່າວ ເພື່ອໃຫ້ມີບັນຍາກາດຟົດຟື້ນ ແລະ ໄດ້ຮັບຜົນສຳເລັດອັນຈົບງາມ, ພ້ອມທັງຂໍເຊີນໄປເຂົ້າຮ່ວມງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າທີ່ຈະຈັດຂຶ້ນໃນໄລຍະເດືອນພະຈິກປີ 2025. ໃນຕອນທ້າຍ, ທ່ານເຈົ້າຄອງນະຄອນຫຼວງວຽງຈັນຍັງໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ເປັນການຮ່ວມມືແບບເພື່ອນມິດຍຸດທະສາດຮອບດ້ານ, ໝັ້ນຄົງຍາວນານ ຕາມທິດສີ່ດີ ແລະ ຄູ່ຮ່ວມຊະຕາກຳລາວ-ຈີນ ລະຫວ່າງສອງພັກສອງລັດ ປະຊາຊົນສອງຊາດ, ເວົ້າລວມບໍ່ສະເພາະນະຄອນຫຼວງວຽງຈັນ ແລະ ແຂວງກວາງຕຸ້ງ ນັບມື້ກ້າວເຂົ້າສູ່ລວງເລິກ ແລະ ໝັ້ນຄົງທະນົງແກ່ນ ຍືນຍົງຕະຫຼອດກາລະນານ. ລາວ-ໄທ ຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນ. ກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ສະໄໝວິສາມັນຄັ້ງທີ 1 ປະຈຳປີ 2025 ຈັດຂຶ້ນວັນທີ 25 ຫາ 26 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄະນະກຳມະການຝ່າຍລາວ ນຳໂດຍທ່ານ ພົນໂທ ຄຳລຽນ ອຸດທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ. ຝ່າຍລາວ ນຳໂດຍທ່ານ ພູມທຳ ເວດຊະຍະໄຊ ຮອງນາຍົກລັດຖະມົນຕີ, ລັດຖະມົນຕີວ່າການກະຊວງປ້ອງກັນປະເທດແຫ່ງລາຊະອານາຈັກໄທ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປ ໄທ-ລາວ ມີຄະນະກຳມະການທັງສອງຝ່າຍເຂົ້າຮ່ວມ. ກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ແມ່ນຈະໄດ້ພົບປະກັນປີລະຄັ້ງ, ໂດຍຜັດປ່ຽນກັນເປັນເຈົ້າພາບ, ເນື່ອງຈາກມີສະຖານະການເກີດຂຶ້ນຮີບດ່ວນຢູ່ຕາມບໍລິເວນຊາຍແດນລາວ-ໄທ, ສອງຝ່າຍຈຶ່ງເຫັນດີຈັດກອງປະຊຸມສະໄໝວິສາມັນຂຶ້ນ ເພື່ອປຶກສາຫາລືແລກປ່ຽນຄວາມຄິດເຫັນ, ຊອກຫາວິທີການ, ມາດຕະການແກ້ໄຂສະພາບການທີ່ເກີດຂຶ້ນໃນປັດຈຸບັນ ແລະ ຕໍ່ໜ້າຮ່ວມກັນ. ສອງຝ່າຍໄດ້ປຶກສາຫາລື ແລະ ເຫັນດີເປັນເອກະພາບ ປະຕິບັດຕາມຂໍ້ຕົກລົງວ່າດ້ວຍການຮ່ວມມືດ້ານຄວາມໝັ້ນຄົງບໍລິເວນຊາຍແດນລາວ-ໄທ ໃນວັນທີ 22 ທັນວາ 2023 ໂດຍບໍ່ອະນຸຍາດໃຫ້ບຸກຄົນ, ກຸ່ມຄົນທີ່ເປັນໄພຕໍ່ຄວາມໝັ້ນຄົງລາວ-ໄທ ມາໃຊ້ພື້ນທີ່ພາຍໃຕ້ເຂດອະທິປະໄຕຂອງຕົນ, ເຄື່ອນໄຫວເພື່ອໂຈມຕີ ແລະ ທຳລາຍອີກຝ່າຍໜຶ່ງ. ຫາກມີບຸກຄົນ, ກຸ່ມຄົນທີ່ເປັນໄພຕໍ່ຄວາມໝັ້ນຄົງລາວ-ໄທ ມາເຄື່ອນໄຫວ ຫຼື ຕັ້ງຖິ່ນຖານຢູ່ໃນພື້ນທີ່ຂອງຝ່າຍໃດຝ່າຍໜຶ່ງ, ແມ່ນໃຫ້ຝ່າຍນັ້ນແກ້ໄຂໂດຍໄວບົນພື້ນຖານຫຼັກການ ພາຍໃຕ້ຂອບກົດໝາຍຂອງແຕ່ລະຝ່າຍ ແລະ ກົດໝາຍລະຫວ່າງປະເທດ. ກອງປະຊຸມສະໜັບສະໜູນທັງສອງຝ່າຍຕ້ອງພ້ອມກັນສະກັດກັ້ນ ແລະ ແຈ້ງໃຫ້ບຸກຄົນ ຫຼື ນິຕິບຸກຄົນ ໃນການອອກຂ່າວປອມ, ຂ່າວບິດເບືອນຄວາມຈິງ, ເຮັດໃຫ້ພົນລະເມືອງຂອງສອງປະເທດເຂົ້າໃຈຜິດ, ເຊິ່ງຈະສົ່ງຜົນກະທົບຕໍ່ສາຍພົວພັນລາວ-ໄທ ແລະ ການຮັກສາຄວາມສະຫງົບຮຽບຮ້ອຍ, ຄວາມໝັ້ນຄົງຂອງສອງປະເທດ, ພ້ອມທັງໃຫ້ມີການເພີ່ມທະວີການອອກຂ່າວກ່ຽວກັບການເຄື່ອນໄຫວຂອງກົນໄກການຮ່ວມມືຮັກສາຄວາມສະຫງົບຮຽບຮ້ອຍ, ກົນໄກການຮ່ວມມືໃນການແກ້ໄຂບັນຫາຢາເສບຕິດຕາມຊາຍແດນລາວ-ໄທ ແລະ ກົນໄກການຮ່ວມມືລາວ-ໄທອື່ນໆ, ທັງໃນລະດັບສູນກາງ ແລະ ທ້ອງຖິ່ນໃຫ້ເປັນປົກກະຕິ. ກອງປະຊຸມສະໜັບສະໜູນທັງສອງຝ່າຍ ປະຕິບັດຕາມບົດບັນທຶກກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືລາວ-ໄທ ຄັ້ງທີ 22 ໂດຍມີການລາດຕະເວນຮ່ວມກັນ, ໂດຍໃຫ້ມີການລາດຕະເວນຮ່ວມກັນໃນພື້ນທີ່ຊາຍແດນທາງບົກ ແລະ ທາງນ້ຳ, ເຊິ່ງເລີ່ມຈາກພື້ນທີ່ທີ່ທັງສອງມີຄວາມພ້ອມ ແລະ ເຫັນດີຮ່ວມກັນ, ເພື່ອເຮັດໃຫ້ການແກ້ໄຂບັນຫາການກະທຳຜິດກົດໝາຍຕາມລະບຽບຊາຍແດນມີປະສິດທິພາບຫຼາຍຂຶ້ນ. ກອງປະຊຸມເຫັນດີໃຫ້ທັງສອງຝ່າຍເພີ່ມການແລກປ່ຽນຂໍ້ມູນຂ່າວສານ, ດຳເນີນມາດຕະການທີ່ຈຳເປັນພາຍໃຕ້ກົດໝາຍຂອງແຕ່ລະປະເທດ, ພ້ອມທັງເພີ່ມທະວີການຮ່ວມມືຢ່າງຈິງຈັງໃນການຈັດລະບຽບຊາຍແດນ ເພື່ອປ້ອງກັນ, ສະກັດກັ້ນ ແລະ ປາບປາມຜູ້ລັກລອບນຳພາຄົນເຂົ້າເມືອງ ແລະ ແຮງງານຜິດກົດໝາຍ, ລວມທັງ ໃຫ້ການຮ່ວມມືດ້ານແຮງງານ ແລະ ການຕໍ່ຕ້ານການຄ້າມະນຸດ, ການຄ້າຂາຍຢາເສບຕິດ, ສິນຄ້າຜິດກົດໝາຍ ຕາມບົດບັນທຶກກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືລາວ-ໄທ ຄັ້ງທີ 22. ນອກຈາກນີ້, ທັງສອງຝ່າຍຈະປະຕິບັດຕາມບົດບັນທຶກກອງປະຊຸມຄະນະເຈົ້າແຂວງ ແລະ ຜູ້ວ່າລາຊະການຈັງຫວັດຊາຍແດນລາວ-ໄທ ຄັ້ງທີ 10 ກ່ຽວກັບການຈັດລະບຽບເຮືອ ແລະ ການເດີນເຮືອຕາມລຳແມ່ນ້ຳຂອງ, ໂດຍມອບໝາຍໃຫ້ຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ຮ່ວມກັບພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍ ປຶກສາຫາລືຮ່ວມກັນ ເພື່ອກຳນົດວິທີການຈັດຕັ້ງປະຕິບັດ. ກອງປະຊຸມເຫັນດີໃຫ້ຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ແລະ ພາກສ່ວນທີ່ກ່ຽວຂ້ອງທັງສອງຝ່າຍດຳເນີນການກວດກາພື້ນທີ່ຊາຍແດນຮ່ວມກັນຢ່າງໜ້ອຍປີລະໜຶ່ງຄັ້ງ ແລະ ເພື່ອເປັນການປ້ອງກັນຍຸຕິກໍລະນີໃດໜຶ່ງທີ່ຈະກະທົບຕໍ່ຈຸດປະສົງຂອງການຮ່ວມມື ພາຍໃຕ້ຂໍ້ຕົກລົງວ່າດ້ວຍການຮ່ວມມືດ້ານຄວາມໝັ້ນຄົງບໍລິເວນຊາຍແດນລະຫວ່າງລາວ-ໄທ ໃນກໍລະນີຫາກຝ່າຍໃດຝ່າຍໜຶ່ງສະເໜີບັນຫາໃນພື້ນທີ່ທີ່ມີຄວາມສ່ຽງທີ່ອາດຈະມີກຸ່ມຄົນບໍ່ຫວັງດີຕໍ່ສາຍພົວພັນລາວ-ໄທ, ຂະບວນການຄ້າຂາຍຢາເສບຕິດ, ຂະບວນການກໍ່ອາຊະຍາກຳຂ້າມຊາດເຄື່ອນໄຫວ ແລະ ນຳໃຊ້ພື້ນທີ່ຊາຍແດນຂອງທັງສອງປະເທດເປັນທີ່ຫຼົບຊ່ອນພັກຢາເສບຕິດ, ລັກລອບຂົນສົ່ງສິນຄ້າຜິດກົດໝາຍ ແລະ ຍານພາຫະນະຂ້າມຊາຍແດນ ທັງສອງຝ່າຍຈະຕ້ອງພິຈາລະນາມອບໃຫ້ໜ່ວຍງານປະສານປະຈຳພື້ນທີ່ຊາຍແດນລາວ-ໄທ ຮ່ວມກັນໄປກວດກາພື້ນທີ່ດັ່ງກ່າວໂດຍທັນທີ. ກອງປະຊຸມສະໜັບສະໜູນໃຫ້ປະຕິບັດຕາມບົດບັນທຶກກອງປະຊຸມຄະນະກຳມາທິການຊາຍແດນຮ່ວມລາວ-ໄທ ຄັ້ງທີ 11 ໃຫ້ຄະນະກຳມາທິການຊາຍແດນຮ່ວມລາວ-ໄທ ເລັ່ງລັດດຳເນີນການສຳຫຼວດ ແລະ ປັກຫຼັກໝາຍຊາຍແດນລາວ-ໄທໃຫ້ມີຜົນສຳເລັດ ແລະ ເຫັນດີໃຫ້ພາກສ່ວນທີ່ກ່ຽວຂ້ອງຈັດຕັ້ງປະຕິບັດຕາມແຜນດຳເນີນງານ ໃນການເພີ່ມທະວີການພົວພັນຮ່ວມມືແກ້ໄຂບັນຫາຢາເສບຕິດຕາມຊາຍແດນລາວ-ໄທ ຕາມບົດບັນທຶກຂອງກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ຄັ້ງທີ 29. ມອບໃຫ້ຄະນະປະຕິບັດງານເພື່ອແກ້ໄຂບັນຫາຢາເສບຕິດຕິດຕາມຊາຍແດນລາວ-ໄທ. ກອງປະຊຸມເຫັນດີໃຫ້ຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ, ຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລະດັບແຂວງ, ຈັງຫວັດ, ກອງບັນຊາການທະຫານແຂວງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບກຳລັງປ້ອງກັນຊາຍແດນຂອງລາຊະອານາຈັກໄທ, ຮວມທັງໜ່ວຍປະສານງານຊາຍແດນປະຈຳພື້ນທີ່ ແລະ ໜ່ວຍງານທີ່ກ່ຽວຂ້ອງຂອງທັງສອງຝ່າຍ ມີການປັບປຸງ ແລະ ແລກປ່ຽນບັນຊີລາຍຊື່ຜູ້ປະສານງານ ພ້ອມລະບົບຕິດຕໍ່ສື່ສານທີ່ມີຢູ່ໃນປັດຈຸບັນ ແລະ ກໍລະນີຝ່າຍໃດຝ່າຍໜຶ່ງມີຂ່າວສານ ແລະ ການເຄື່ອນໄຫວກ່ຽວກັບຢາເສບຕິດໃນຂອບເຂດຊາຍແດນ ໃຫ້ປະສານໜ່ວຍງານປະຈຳພື້ນທີ່ຊາຍແດນລາວ-ໄທ ປະສານງານຮ່ວມກັນກວດກາຂໍ້ມູນທັນທີ, ພ້ອມທັງແຈ້ງໃຫ້ຄະນະປະຕິບັດງານຮ່ວມເພື່ອແກ້ໄຂບັນຫາຢາເສບຕິດຕາມຊາຍແດນລາວ-ໄທຮັບຊາບ ແລະ ຮ່ວມກັນແກ້ໄຂບັນຫາໂດຍໄວ. ກອງປະຊຸມສະໜັບສະໜູນໃຫ້ໜ່ວຍງານລັດຖະການທີ່ກ່ຽວຂ້ອງທັງສອງຝ່າຍ ຮ່ວມກັນແກ້ໄຂບັນຫາຜູ້ລັກລອບເຂົ້າເມືອງໂດຍຜິດກົດໝາຍ, ຫາກຝ່າຍໃດຝ່າຍໜຶ່ງມີຂໍ້ມູນຂ່າວສານທີ່ເປັນປະໂຫຍດຕໍ່ການປ້ອງກັນ ແລະ ແກ້ໄຂບັນຫາຜູ້ລັກລອບເຂົ້າເມືອງໂດຍຜິດກົດໝາຍ, ໃຫ້ແຈ້ງໃຫ້ອີກຝ່າຍໜຶ່ງຮັບຊາບ ເພື່ອຮ່ວມກັນພິຈາລະນາແກ້ໄຂຕາມຄວາມເໝາະສົມ. ໃນກອງປະຊຸມ, ປະທານຮ່ວມຝ່າຍລາວ ແລະ ຝ່າຍໄທ ຍັງໄດ້ພ້ອມກັນລົງນາມບົດບັນທຶກກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ສະໄໝວິສາມັນຄັ້ງທີ 1 ປະຈຳປີ 2025 ຕື່ມອີກ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ວິສາຫະກິດຕ່າງປະເທດທີ່ລົງທຶນຢູ່ຈີນ ໄດ້ຊົມໃຊ້ຜົນປະໂຫຍດຈາກນະໂຍບາຍເອົາລົດເກົ່າແລກຊື້ລົດໃໝ່. ກະຊວງການຄ້າຈີນໄດ້ເປີດເຜີຍຕົວເລກຂໍ້ມູນສະແດງໃຫ້ເຫັນວ່າ ນັບແຕ່ຈີນ ໄດ້ປະຕິບັດນະໂຍບາຍເອົາລົດເກົ່າແລກຊື້ລົດໃໝ່ໃນປີ 2024 ເປັນຕົ້ນມາ, ຈຳນວນຜູ້ຍື່ນຄຳຮ້ອງຂໍອຸດໜູນໄລ່ລວມແລ້ວມີຈຳນວນ 10 ລ້ານຄັ້ງ. ວິສາຫະກິດຕ່າງປະເທດທີ່ລົງທຶນຢູ່ຈີນໄດ້ຊົມໃຊ້ຜົນປະໂຫຍດຈາກນະໂຍບາຍເອົາລົດເກົ່າແລກຊື້ລົດໃໝ່ ເຊັ່ນ ປະລິມານການຈຳໜ່າຍລົດຂອງວິສາຫະກິດລົດຍົນຕ່າງປະເທດທີ່ໄດ້ລົງທຶນຢູ່ຈີນ ຈຳນວນໜຶ່ງມີຫຼາຍກວ່າ 40 ສ່ວນຮ້ອຍ ແມ່ນໄດ້ຈາກການເອົາລົດເກົ່າແລກຊື້ລົດໃໝ່. ປະລິມານການຈຳໜ່າຍເຄື່ອງໃຊ້ໄຟຟ້າຂອງວິສາຫະກິດຜະລິດເຄື່ອງໄຟຟ້າຕ່າງປະເທດທີ່ໄດ້ລົງທຶນຢູ່ຈີນບາງຍີ່ຫໍ້ໃນປີນີ້ໄດ້ເພີ່ມຂຶ້ນ 30 ສ່ວນຮ້ອຍ, ເຮັດໃຫ້ວິສາຫະກິດຕ່າງປະເທດທີ່ລົງທຶນຢູ່ຈີນມີຄວາມໝັ້ນໃຈຢ່າງໜັກແໜ້ນກວ່າເກົ່າ. ຫວຽດນາມ ແລະ ຟີລິບປິນ ສູ້ຊົນຍົກວົງເງິນການຄ້າໃຫ້ບັນລຸ 10 ຕື້ໂດລາ. ໃນການຢ້ຽມຢາມມາເລເຊຍຢ່າງເປັນທາງການ ແລະ ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ແລະ ບັນດາປະເທດທີ່ກ່ຽວຂ້ອງຢູ່ນະຄອນຫຼວງກົວລາລຳເປີ ປະເທດມາເລເຊຍ ໃນວັນທີ 26 ພຶດສະພາທີ່ຜ່ານມາ, ທ່ານ ຟາມມິງຈິງ ນາຍົກລັດຖະມົນຕີຫວຽດນາມ ໄດ້ພົບປະກັບທ່ານ ເຟີເດີນານ ມາໂກນ ປະທານາທິບໍດີຟີລິບປິນ. ໃນການພົບປະ, ທ່ານ ຟາມມິງຈິງ ແລະ ທ່ານ ເຟີເດີນານ ມາໂກດ ຕີລາຄາຄວາມຄືບໜ້າທີ່ດີໃນການພົວພັນລະຫວ່າງຟີລິບປິນ ແລະ ຫວຽດນາມ, ໂດຍຖືເອົາສອງຝ່າຍມີຄວາມສາມາດບົ່ມຊ້ອນຫຼາຍຢ່າງໃນການຮ່ວມມືດ້ານເສດຖະກິດ, ການຄ້າ ແລະ ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ກະສິກຳ, ການສົ່ງອອກເຂົ້າສານ ແລະ ພະລັງງານທົດແທນ. ທ່ານ ຟາມມິງຈິງ ສະເໜີໃຫ້ສອງຝ່າຍຕັ້ງໜ້າຊຸກຍູ້ບາງເນື້ອໃນຮ່ວມມືຈຸດສຸມໃນໄລຍະທີ່ຈະມາເຖິງ. ໃນນັ້ນໃຫ້ບຸລິມະສິດສູງແກ່ບັນດາການເຄື່ອນໄຫວແລກປ່ຽນຄະນະຜູ້ແທນຂັ້ນສູງ ແລະ ທຸກຂັ້ນ, ອຳນວຍຄວາມສະດວກໃນການແລກປ່ຽນການຄ້າ, ສູ້ຊົນຍົກວົງເງິນການຄ້າສອງຝ່າຍໃຫ້ບັນລຸ 10 ຕື້ໂດລາໂດຍໄວ, ເພີ່ມທະວີການຮ່ວມມືຮັບປະກັນຄວາມໝັ້ນຄົງດ້ານສະບຽງອາຫານ, ຕ້ານການປ່ຽນແປງດິນຟ້າອາກາດ. ນອກຈາກນັ້ນແລ້ວ, ການນຳສອງປະເທດກໍໄດ້ແລກປ່ຽນກ່ຽວກັບບັນດາບັນຫາສາກົນ ແລະ ພາກພື້ນ, ເຊິ່ງຕ່າງຝ່າຍຕ່າງມີຄວາມສົນໃຈ. ພະຍາກອນອາກາດປະຈຳວັນທີ 28 ພຶດສະພາ 2025. ຄວາມກົດດັນຕ່ຳຂອງອາກາດຮ້ອນຍັງຈະປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຕົກໜັກ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 28 ຫາ 7 ໂມງຂອງວັນທີ 29 ພຶດສະພາ 2025. ພາກເໜືອດ້ານຕາເວັນອອກ, ອາກາດເຢັນໃນຕອນເຊົ້າ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 65 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 17 ຫາ 27 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດຮ້ອນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 21 ຫາ 32 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍ, ອຸນຫະພູມລະຫວ່າງ 24 ຫາ 32 ອົງສາ. ພາກກາງ, ອາກາດຮ້ອນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 23 ຫາ 33 ອົງສາ. ແຂວງໄຊສົມບູນ, ອາກາດເຢັນໃນຕອນເຊົ້າ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 19 ຫາ 30 ອົງສາ. ພາກໃຕ້, ອາກາດຮ້ອນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 24 ຫາ 35 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍ, ອຸນຫະພູມລະຫວ່າງ 16 ຫາ 27 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ພ້ອມດ້ວຍ ແສງຄຳ ຈັນທະວົງ ແລະ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.